ສະບາຍດີ. ມື້ນີ້ເຮົາຈະມາແນະນຳເນາະ ວິທີການທຳຄວາມສະອາດໂຕແຮພີສຂອງເຮົານະ ວ່າເຮົາໃສ່ໄປແລ້ວ ເວລາທຳຄວາມສະອາດແລ້ວທຳຄວາມສະອາດແບບໃດເນາະ. ນະ ດີຊິມາສາທິດໃຫ້ເດີ. ໂຕນີ້ເຮົາກໍປົດອອກມາກ່ອນເນາະ, ປົດອອກມາປົກກະຕິ ແລ້ວກະເຮົາ ອັນນີ້ຈະໃສ່ສະເປມາເດ້. ອັນນີ້ລາວໃສ່ສະເປ ມັນຈະຊົງຢູ່ຈັ່ງຊີ້ ລາວກໍຕ້ອງມາລ້າງທຳຄວາມສະອາດມັນ ປ່ຽນໂຕເທບກາວທາງໜ້າຄືນໃໝ່. ລຸ້ນນີ້ຈະເປັນລຸ້ນຕາໜ່າງທາງໜ້າເນາະ. ນີ້ ປ່ຽນເອົາກາວໂຕນີ້ອອກເນາະ ທຸກຄົນຕ້ອງມາເຄຍຜົມທາງໜ້າອອກກ່ອນເດີ. ຄັນເຮົາດຶງໂຕເທບກາວໂຕນີ້ອອກແລ້ວ ມັນຈະຕິດຜົມໄປນຳເນາະ. ໃຊ້ຣີມູເວີເນາະ ສີດໃສ່ເນາະ. ໂອເຄ ໂຕນີ້ເປັນນ້ຳຢາລ້າງກາວສະເພາະເນາະ ຕ້ອງໄດ້ມີເດ້. ແລະ ຫຼັງຈາກນັ້ນເນາະ ເຮົາກໍຈະເຄຍເສັ້ນຜົມນີ້ກ່ອນ ເສັ້ນຜົມທີ່ມັນຢູ່ທາງໜ້ານີ້ເນາະ. ຄ່ອຍໃຊ້ຫວີເນາະ ຫຼືວ່າໃຊ້ອີ່ຫຍັງຄ່ອຍໆແກະມັນອອກເນາະ ບໍ່ໃຫ້ມັນຜົມແບບມັນປີ້ນມາຕິດຈັ່ງຊີ້ນະ. ແບບນີ້ຈະບໍ່ໄດ້ເນາະ ເຮົາຕ້ອງໄດ້ແກະມັນອອກ ເຄຍມັນອອກແບບນີ້. ຫຼັງຈາກທີ່ເຮົາເຄຍມັນອອກໝົດແລ້ວ ເຮົາເຊັກເບິ່ງທາງໃນນີ້ມັນບໍ່ມີຜົມແລ້ວເນາະ. ບັດນີ້ກະປີ້ນກັບມາທາງດ້ານນີ້ເນາະ ລຸ້ນຕາໜ້ານີ້ຈະຕ້ອງໄດ້ຄ່ອຍລະມັດລະວັງໜ້ອຍໜຶ່ງເນາະ ເວລາທີ່ແກະອອກ ເຮົາຕ້ອງມາໃສ່ນ້ຳຢາລ້າງອີກ ຝາກເບື້ອງທາງເທິງນີ້ນຳເນາະ ບໍ່ແມ່ນໃສ່ແຕ່ທາງລຸ່ມ. ສີດໃສ່ທາງເທິງນີ້ນຳ ເພື່ອວ່າໃຫ້ໂຕນ້ຳຢາເນາະ ມັນລະລາຍ ແລ້ວກະຊຶມລົງໄປຜ່ານໂຕຕາໜ່າງຫັ້ນ ແລ້ວກະໄປເຖິງກັບໂຕເທບກາວທີ່ມັນຢູ່ດ້ານລຸ່ມເນາະ ເພື່ອວ່າບໍ່ໃຫ້ມັນຕິດກັບຜົມເວລາທີ່ເຮົາດຶງອອກເນາະ ມັນຈຶ່ງຈະບໍ່ດຶງເສັ້ນຜົມຢູ່ທາງເທິງນັ້ນອອກໄປນຳ. ໂຕນີ້ທຸກຄົນຕ້ອງໄດ້ລະມັດລະວັງຊ່ວຍກັນເນາະ ຄັນວ່າຢາກໃຫ້ອັນໂຕວິກຜົມແຮພີສຂອງເຮົານີ້ມັນໃຊ້ໄດ້ດົນຈັ່ງຊີ້ນີ້ ຕ້ອງໄດ້ຄ່ອຍອັນອະນາໄມຈັ່ງຊີ້ເນາະ ຊ່ວຍກັນເນາະ. ແລ້ວບັດນີ້ເວລາ ໂອເຄ ຫຼັງຈາກນັ້ນເນາະ ເວລາເຮົາໃສ່ນີ້ ໃຊ້ໂຕນີ້ກໍດີເນາະ. ໂຕນີ້ນີ້ມັນຈະເຮັດໃຫ້ຜົມມັນບໍ່ຕິດກັນ. ໂຕນີ້ນີ້ຄ່ອຍຜັນເນາະ ແລ້ວມືເຮົາກໍໝູນ ໝູນຕາມອີກຟາກເບື້ອງໜຶ່ງຫັ້ນ ແລ້ວມັນຈະບໍ່ຕິດເລີຍ. ສີດໂຕອັນຣີມູເວີໃສ່ພ້ອມ ແລ້ວເຮົາກໍຄ່ອຍຜັນແກະອອກໄປ ມັນຈະອອກງ່າຍໆເນາະ. ແລ້ວມັນຈະບໍ່ຕິດໂຕຜົມຂອງເຮົານີ້. ເວລາທີ່ມັນເລີ່ມແຫ້ງໆເນາະ ເຮົາກໍຈະສີດໃສ່ ປຽກອີກ ຄ່ອຍໆເນາະ. ຄ່ອຍແກະໄປ ຄັນມັນມີຜົມຕິດເນາະ ເຮົາກະທາໃສ່ ແລ້ວກະແກະເອົາເສັ້ນຜົມອອກກ່ອນ ບໍ່ໃຫ້ມັນດຶງເສັ້ນຜົມອອກໄປ. ນີ້ແຫຼະ ມີເສັ້ນຜົມຕິດກະ ແລ້ວກະຈັບເສັ້ນຜົມອອກເນາະ ສີດໃສ່ແລ້ວກະເອົາເສັ້ນຜົມໃສ່ ສີດໃສ່ແລ້ວກະເອົາເສັ້ນຜົມອອກເນາະ. ເກາະໆມາແບບນີ້. ຄ່ອຍໆລາກໄປເນາະ. ເສັ້ນຜົມກໍຄ່ອຍຈັບ ບໍ່ຕ້ອງດຶງອອກໄປກັບມັນເນາະ ເສັ້ນຜົມນະ. ໃຊ້ທິຊຊູມາແປະໄວ້ກໍໄດ້ ເພື່ອບໍ່ໃຫ້ມັນ ເຮົາເອົາທິຊຊູຮອງໄວ້ເພື່ອບໍ່ໃຫ້ມັນ ໂຕເທບກາວໂຕນີ້ມັນຕິດໃສ່ກັບເສັ້ນຜົມ. ພະຍາຍາມໃຫ້ຜົມມັນເສຍຫາຍໜ້ອຍທີ່ສຸດເນາະ ໃຫ້ຜົມມັນທີ່ຈະມັນຫຼຸດລ່ອນອອກໄປນະ ມີໜ້ອຍທີ່ສຸດນະ ຄ່ອຍໆເນາະ. ຕົວໃດທີ່ມັນເປັນຜົມອັນຕິດກັບຕົວນີ້ ເຮົາກໍຕ້ອງເຄຍອອກ ບໍ່ໃຫ້ມັນໄປເນາະ. ຕ້ອງໄດ້ຄ່ອຍລະມັດລະວັງກັນສຳລັບລຸ້ນນີ້. ລຸ້ນນີ້ນີ້ຖືວ່າຕ້ອງໄດ້ລະວັງເປັນພິເສດ ຄືລຸ້ນອື່ນນະ. ຈາກເຮົາເຄຍເສັ້ນຜົມໄປແລ້ວ ຕົວນີ້ນີ້ມີບາງຄັ້ງເນາະ ເວລາເຮົາໃຊ້ໄປ ຜົມມັນອາດຈະປີ້ນກັບມານະ ປີ້ນກັບມາທາງຕາໜ້ານີ້ເນາະ. ເຮົາສາມາດໃຊ້ເຂັມເນາະ ປັກແທງໃຫ້ມັນສອດກັບຄືນໄປກໍໄດ້ ໂດຍທີ່ບໍ່ຕ້ອງຕັດ ຫຼືວ່າຫຼົກມັນອອກນະ. ຫຼັງຈາກເຮົາເຄຍແບບນັ້ນແລ້ວ ເຮົາກໍເຊັດເນາະ ເຊັດມັນ ໃຫ້ມັນເອົາໂຕເສດກາວອີ່ຫຍັງທີ່ມັນຕິດຢູ່ນີ້ອອກໃຫ້ໝົດ. ເວລາເຮົາໃສ່ກໍບໍ່ຕ້ອງປະໃຫ້ກາວແບບມັນເປື່ອຍຫຼາຍເກີນໄປ. ເວລາທີ່ມັນເປື່ອຍຫຼາຍເກີນໄປ ມັນຈະສອດຕາໜ່າງອອກໄປອີກຟາກໜຶ່ງນະເນາະ. ມັນຈະເຮັດໃຫ້ມັນໄປຕິດຜົມອີກຟາກໜຶ່ງນະ ມັນຈະເຮັດໃຫ້ມັນລ້າງຍາກຂຶ້ນກວ່າເກົ່າ. ເຮົາຫານ້ຳຫາອີ່ຫຍັງມາໃສ່. ຫຼັງຈາກນັ້ນກໍໃສ່ແຊມພູເນາະ. ອັນນີ້ເປັນແຊມພູເດີ້. ຈະລ້າງມັນຈັ່ງຊີ້ ລ້າງບໍລິເວນທາງໜ້ານີ້ກ່ອນ. ແລ້ວກໍມາສະຜົມເນາະ ສະຜົມທາງຫຼັງນີ້ບາດນີ້. ທາງນີ້ ເອົານ້ຳໃສ່ກ່ອນເນາະ ຫົດນ້ຳໃສ່ກ່ອນ. ຫຼັງຈາກນັ້ນກໍລົງດ້ວຍແຊມພູເນາະ. ບໍ່ຕ້ອງຫຍ້ອງຈັ່ງຊີ້ເນາະ ແລ້ວກໍບໍ່ຕ້ອງເຮັດແບບນີ້ ລູບໄປເນາະ ຜົມມັນໄປເບື້ອງໃດ ລູບມັນໄປເບື້ອງນັ້ນເດີ້. ບໍ່ໃຫ້ຜົມມັນຕິດ ບໍ່ໃຫ້ຜົມມັນປີ້ນກັບມາພັນກັນ. ເຮົາຈະເຮັດຈັ່ງຊີ້ ເຮັດຈັ່ງຊີ້ ລູບມັນໃຫ້ມັນໄປເບື້ອງຂອງມັນ ບໍ່ຕ້ອງເຮັດໃຫ້ຜົມມັນພັນກັນ. ຄັນມັນພັນກັນນີ້ ມັນຈະມີໂອກາດທີ່ຈະເຮັດໃຫ້ຜົມມັນຂາດ ມັນຫຼົ່ນໄດ້ງ່າຍ ເວລາທີ່ເຮົາໄປຫວີມັນບໍ ຈັ່ງຊີ້ນະ. ຫຼັງຈາກເຮົາລູບໄປໄດ້ຈັ່ງຊີ້ເນາະ ບາດນີ້ເຮົາກໍໃຊ້ແນວແປງເນາະ ໃຊ້ແນວແປງຕ້ອງໃຊ້ໂຕຫ່າງໆເດີ້ ແລ້ວກໍປາຍມັນບໍ່ແຫຼມ. ເຮົາເລີ່ມຫວີຈາກປາຍກ່ອນໄປຫາກົກ ມັນຈະເຮັດໃຫ້ມັນເຄຍຜົມໄດ້ກ່ອນເນາະ. ຫວີມັນປາຍກ່ອນ ແລ້ວກໍຄ່ອຍໆເອົາຂຶ້ນມາເນາະ. ຖ້າຮູ້ສຶກວ່າມັນເກາະ ຫຼືວ່າມັນດຶງນະ ມັນຕຶງໆໜ້ອຍໜຶ່ງນະ ເຮົາຈະຕ້ອງຢຸດກ່ອນ ແລະ ແກ້ມັນກ່ອນ ບ່ອນທີ່ມັນເກາະຫັ້ນ ວ່າມັນເປັນຫຍັງ ມັນເກາະອີ່ຫຍັງ ເຮົາຕ້ອງເຄຍມັນກ່ອນບ່ອນນັ້ນເນາະ. ຫວີມັນເນາະ ແລ້ວກໍລ້າງໃຫ້ມັນສະອາດ ສາມາດລ້າງສອງສາມນ້ຳ ຫຼືວ່າຫຼາຍກວ່ານັ້ນກໍໄດ້ເນາະ ເພື່ອໃຫ້ມັນສະອາດເດີ້. ນີ້ແມ່ນການໃສ່ແຊມພູຄັ້ງທີໜຶ່ງເນາະ. ບັດນີ້ກໍເຮັດອີກ ອັນນີ້ກໍແຊມພູອີກຄັ້ງທີສອງ ຮອບທີສອງເນາະ ລົງແຊມພູຮອບທີສອງ. ແຕ່ວ່າຕົວນີ້ກໍເບິ່ງຕາມສະພາບຂອງຜົມເຮົາຕົວຈິງວ່າ ເຮົາໃຊ້ຫັ້ນມັນເປື້ອນຫຼາຍບໍ່ ຫຼືວ່າບໍ່ເປື້ອນຫຼາຍ ຕົວນີ້ນະ. ຄັນມັນເປື້ອນຫຼາຍ ເຮົາກໍໃສ່ຫຼາຍຮອບ ຫຼາຍຮອບກໍໄດ້ເນາະ. ຖ້າແມ່ນໃຜໃສ່ສະເປຫຼາຍໆຫັ້ນ ຈະຕ້ອງໄດ້ລ້າງຫຼາຍຮອບໜ້ອຍໜຶ່ງ ແລ້ວກະຕ້ອງໄດ້ອະນາໄມຫຼາຍໜ້ອຍໜຶ່ງ ບ່ອນທີ່ສະເປຖືກເນາະ ເພາະວ່າມັນຈະອອກຍາກເດ້. ຄັນວ່າຄາບສະເປເຮົາສີດຫຼາຍຄັ້ງແລ້ວມັນແຂງ ມັນຂຸຍຫັ້ນເນາະ ເຮົາຕ້ອງມີແນວມາຂູດມັນອອກ ມັນຈຶ່ງຈະອອກງ່າຍສຳລັບຄາບສະເປ. ຖ້າຜູ້ໃດໃສ່ຊ້ຳກັນຫຼາຍເທື່ອເນາະ ລ້າງລົງມາແບບນີ້. ອັນນີ້ແມ່ນເຮົາຈະລົງຢາສະຜົມໄປສາມຮອບເດີ້ ແຊມພູເນາະ ສາມຮອບ ລົງໃຫ້ມັນສະອາດເລີຍ. ໃຊ້ມືຄ່ອຍໆລູບປີ້ນມັນໜ້ອຍໜຶ່ງກໍໄດ້ ໃຫ້ຮູ້ສຶກວ່າມັນສະອາດຂຶ້ນເນາະ. ລ້າງທາງນອກແລ້ວກໍທາງໃນ. ຫຼັງຈາກນັ້ນເນາະ ເຮົາຕ້ອງໃສ່ ຢ່າລືມໃສ່ຄອນດິຊັນເນີເດີ ຫຼືວ່າຄຣີມນວດ ຄຣີມບຳລຸງຜົມເນາະ ໃສ່ໃຫ້ຜົມມັນຈະນຸ້ມຂຶ້ນ ເພີ່ມຄວາມນຸ້ມຂຶ້ນ. ສຳລັບຕົວນີ້ ເຮັດໃຫ້ຜົມມັນນຸ້ມເງົາ ຊຸ່ມຊື່ນຂຶ້ນຫຼາຍ. ເວລາເຮົາຫວີບໍ ເຮົາໄປເປົ່າໄປອີ່ຫຍັງ ມັນກໍຈະບໍ່ຄ່ອຍພັນກັນ ບໍ່ຄ່ອຍເກາະກັນ. ຫຼັງຈາກນັ້ນເຮົາກໍລ້າງໃຫ້ມັນສະອາດເນາະ ລ້າງໃຫ້ມັນສະອາດຈັ່ງຊີ້. ລ້າງນ້ຳຈົນກວ່າເຮົາຮູ້ສຶກວ່າມັນຈະບໍ່ມີຄາບມັນລະ. ຖ້າຫາກວ່າໃຜມີເວລາເນາະ ເຮົາໃສ່ຄອນດິຊັນເນີນີ້ນະ ຫຼືວ່າຄຣີມນວດນີ້ ເຮົາກະສາມາດປະໄວ້ປະມານ 5 ນາທີບໍ ຈັ່ງຊີ້ນະ ໝັກໄວ້ນະ ມັນຈະແຮ່ງເປັນການດີ ເຮັດໃຫ້ຜົມມັນແຫ້ງນຸ້ມຂຶ້ນ ແລະ ຫຼັງຈາກນັ້ນກໍຈຶ່ງມາລ້າງທຳຄວາມສະອາດກໍໄດ້. ຂັ້ນຕອນຈົບສຸດທ້າຍເນາະ ຕົວນີ້ສຳຄັນຫຼາຍເດີ້. ຖ້າຜູ້ໃດບໍ່ເຮັດຕົວນີ້ນີ້ ເວລາໄປຕິດເທບນີ້ ມັນຈະບໍ່ຢູ່ເນາະ. ເວລາໄປຕິດເທບຕິດກາວມັນຈະບໍ່ຢູ່ ບໍລິເວນທາງໜ້າເນາະ ໂດຍສະເພາະລຸ້ນທີ່ທາງໜ້າເປັນຕາໜ່າງ ແລ້ວແມ່ນເຮົາຕ້ອງໄດ້ໃຊ້ໂຕທີ່ລ້າງຄາບມັນເນາະ. ຕົວຢ່າງຄືອັນນີ້ເຮົາໃຊ້ເປັນຂອງເດັດຕໍເນາະ ຕົວນີ້ມັນລ້າງຄາບມັນໄດ້. ລູບໃສ່ມືນີ້ເນາະ ແລ້ວມາໃສ່ບ່ອນທີ່ເຮົາຈະຕິດກາວທາງໜ້າ ໃສ່ສະເພາະບ່ອນທີ່ເຮົາຈະຕິດກາວທາງໜ້າເນາະ. ໃສ່ບ່ອນເຮົາທີ່ຈະຕິດກາວທາງໜ້າໃຫ້ມັນສະອາດ. ໃສ່ບ່ອນນັ້ນເພື່ອບໍ່ໃຫ້ມັນມັນນະ. ຫຼັງຈາກນັ້ນເຮົາກໍລ້າງນ້ຳເລີຍ ລ້າງນ້ຳ ໃສ່ບ່ອນທີ່ເຮົາ ເວລາເຮົາໃສ່ຕົວນັ້ນແລ້ວເຮົາລູບເບິ່ງແລ້ວມັນຈະຮູ້ສຶກຊາໆນະ ຊາໆ ແປວ່າມັນບໍ່ມັນແລ້ວ. ເມື່ອມັນບໍ່ມັນແລ້ວ ເວລາເຮົາຕິດໂຕເທບກາວໃສ່ນະ ມັນຈະຢູ່ດີ ແໜ້ນດີ ກົດມັນກໍບໍ່ອອກ ມັນຈະບໍ່ຫຼຸດ. ເວລາບາງເທື່ອຄັນເຮົາບໍ່ໃສ່ຈັ່ງຊີ້ ເວລາເຮົາຕິດໄປລະ ເວລາທີ່ເຮົາມາປົດເນາະ ປົດຜົມອອກຫັ້ນນະ ມັນຈະຕິດຢູ່ຫົວເຮົາພຸ້ນ ໂຕເທບກາວ ມັນຈະບໍ່ຕິດຢູ່ໂຕແຮພີສ ຫຼືວ່າໂຕບ່ອນທີ່ເປັນຕາໜ່າງຂອງເຮົານີ້ ເຮັດໃຫ້ເວລາທີ່ເຮົາຈະມາໃສ່ໃໝ່ອີກຄັ້ງໜຶ່ງຫັ້ນນະ ເຮົາຕ້ອງໄດ້ມາຕິດໃໝ່. ຫຼັງຈາກລ້າງມາເນາະ ຫຼັງຈາກລ້າງມາເຮົາກໍມາເຊັດມັນ ເຊັດມັນ ໂດຍສະເພາະແຖວໆບໍລິເວນທາງໜ້າເນາະ ຕ້ອງເຊັດໃຫ້ມັນສະອາດເດີ້. ໃຫ້ເໜັງມືຢູ່ຕະຫຼອດເນາະ ຕົວນີ້ເນາະ ຕົວນີ້ເຮົາຕ້ອງໃຫ້ເໜັງມືຢູ່ຕະຫຼອດ ຫ້າມຈຶ້ງຈັ່ງຊີ້ເນາະ ເພາະວ່າມັນອາດຈະເຮັດໃຫ້ໂຕຕາໜ່າງນີ້ມັນຮ້ອນຫຼາຍ ແລ້ວມັນຈະຂາດໄດ໋. ມິດໜ້າມິດ. ແກະອອກຈັ່ງຊີ້ເນາະ ເທບ ແລ້ວກໍຕິດສົ້ນມັນນີ້ມາ ໃຫ້ມັນຈຳໆຂອບເລີຍເນາະ ແລ້ວກໍດຶງອີກຝັ່ງໜຶ່ງເນາະ ມາຈັ່ງຊີ້. ຕົວນີ້ບໍ່ໄດ້ ມາ ເວລາເຮົາຕິດເນາະ ຕົວເທບມັນເປັນຈັ່ງຊີ້ເນາະ ຈັບບ່ອນນີ້ຂຶ້ນມາ ແລ້ວແກະອີກຝັ່ງໜຶ່ງຈັ່ງຊີ້ ອອກມາແບບນີ້ເນາະ ແລ້ວກໍພັບຕົວນີ້ລົງ ຕິດຝາເບື້ອງນີ້ໃສ່ກ່ອນ ແບບນີ້ ກົດລົງແບບນີ້ ແລ້ວຄ່ອຍດຶງ ຄ່ອຍໆດຶງຂຶ້ນມາເນາະ. ດຶງຂຶ້ນ ໃຫ້ມັນຕິດຕາມຂອບຫັ້ນ ຈຳໆຫັ້ນ ດຶງໄປ ຈັ່ງຊີ້ເນາະ. ແລ້ວກໍໃຊ້ຕົວແຜ່ນໃໝ່ຂຶ້ນມາຕິດຕໍ່ຂຶ້ນໄປເລີຍ ແບບນີ້. ບ່ອນໃດທີ່ມັນຄົດເນາະ ແລ້ວເຮົາຕິດມັນໂຄ້ງບໍ່ໄດ້ນະ ໃຊ້ມີດຕັດເນາະ ຕັດຊີ້ນະ ຕັດແບບນີ້ ປີ້ນຂຶ້ນມາ ຕັດແບບນີ້ ເຮົາຈະຕັດແລ້ວປີ້ນຂຶ້ນມາໄດ້ ແລ້ວກໍຕັດອີກ ປີ້ນຂຶ້ນມາ. ມັນຈະໄດ້ແບບນີ້. ປີ້ນແບບນີ້ເນາະ ຕົວນີ້ກໍມາຕໍ່ ຕິດຕໍ່ໄປ. ຫຼັງຈາກເຮົາຕິດເທບຈຳແລ້ວ ກໍມາແກະຕົວເທບນີ້ອອກເລີຍ ແກະຈາກທາງກາງອອກມາກ່ອນເດີ ມັນຈຶ່ງງ່າຍ. ຕົວໃດທີ່ມັນຕິດເນາະ ເຮົາແກະຈັ່ງຊີ້ ແກະຈາກທາງກາງນີ້ອອກມາ. ແກະຈັ່ງຊີ້ ໂອເຄ ຫຼັງຈາກຕິດໄດ້ແບບນີ້ລະ ເຮົາກໍກຽມມາໃສ່ເນາະ ບາດນີ້ ມາ. ຕອນທີ່ເຮົາຈະຕິດເນາະ ເຮົາກໍຕ້ອງໄດ້ເຊັດຫົວເຮົາບໍ່ໃຫ້ມັນມັນກ່ອນເນາະ ໃຫ້ຫົວເຮົາມັນສະອາດ ບໍ່ໃຫ້ມັນເດີ້ ໃຫ້ຫົວສະອາດກ່ອນ ແລ້ວຫຼັງຈາກນັ້ນເຮົາຈຶ່ງມາໃສ່ ເລັງເນາະ ເລັງຈຸດເຄິ່ງກາງແບບນີ້ ໃສ່ກັບບ່ອນຫົວທີ່ເຮົາຕ້ອງການໃຫ້ມີຜົມຂຶ້ນໄປເນາະ. ຕົວຢ່າງຄືເຮົາຈະໃສ່ຢູ່ປະມານນີ້ເນາະ ສຳລັບຊ່າງຢູລີເອງເນາະ ຢູລີຈະໃສ່ຢູ່ປະມານນີ້. ບາດນີ້ເຮົາກະຈະຕິດບ່ອນນັ້ນຂຶ້ນໄປເລີຍ ເອົາຈຸດເຄິ່ງກາງຂຶ້ນໄປເລີຍເນາະ. ຈັບຈັ່ງຊີ້ ບໍ່ຕ້ອງມາຈັບຊີ້ ມັນຈະຕິດກັບມືເຮົາ ຈັບແບບນີ້ເນາະ ຫຼືວ່າຊິຈັບແບບນີ້ກໍໄດ້ ແລ້ວກໍຕິດໃສ່ບ່ອນທາງໜ້າເນາະ. ເບິ່ງຢູ່ໃນແວ່ນຫັ້ນ ແຕ່ວ່າເຮົາກໍຈະຮູ້ສຶກໄດ້ດອກ ເວລາທີ່ເຮົາຕິດໄປດົນໜ້ອຍໜຶ່ງນະ ເຮົາຈະຮູ້ສຶກວ່າມັນຢູ່ແຖວໆໃດ. ແລະຂຶ້ນເນາະ ເຮົາບໍ່ຟ້າວໜີບກິບກ່ອນກໍໄດ້ ເຮົາມາເບິ່ງກ່ອນວ່າຈຸດນັ້ນມັນຖືກແລ້ວບໍ່ຫັ້ນນະ. ທາງຂ້າງທາງອີ່ຫຍັງ ລອງເບິ່ງ ຄັນສົມມຸດວ່າຮູ້ສຶກວ່າມັນຍັງບໍ່ເຄິ່ງປານໃດ ເຮົາກະແກະອອກມາຕິດໃໝ່ກໍໄດ້ ອອກມາຕິດໃໝ່ເນາະ. ເອົາຜົມເນາະ ເອົາຜົມນີ້ຂຶ້ນໄປໃຫ້ໝົດກ່ອນເດີ້ ແລ້ວຈຶ່ງຕິດໃສ່ໃໝ່ເດີ້. ຕິດປຶບ ໃສ່ແລ້ວກໍຈະ ຫຼັງຈາກເຮົາຕິດແລ້ວ ເຮົາເປີດເບິ່ງວ່າມັນໂອເຄບໍ່ນະ ກໍເອົາມືນີ້ກົດລົງບາດນີ້ ແລ້ວກະໃສ່ເປັນພວກເຊຣັມເນາະ ຫຼືວ່າຄຣີມບຳລຸງຜົມເນາະ ໃສ່ຫວີຈັ່ງຊີ້ ດຽວລັອກມັນກ່ອນເນາະ. ຫຼັງຈາກລັອກແລ້ວ ເອົາພວກຄຣີມນີ້ ຄຣີມບຳລຸງຜົມນີ້ໃສ່ ເອົາໃສ່ຜົມອະ. ອັນນີ້ກະປະມານທິດໜຶ່ງສອງທິດ ເຮົາເຮັດເທື່ອໜຶ່ງກະໄດ້ ບໍ່ໄດ້ເປັນຫຍັງ. ເອົາຄຣີມບຳລຸງໂສມໃສ່ກ່ອນ ເວລາເຮົາຫວີຂຶ້ນມັນຈຶ່ງງ່າຍ ແລ້ວກະຜົມມັນກະນຸ້ມ ບໍ່ເກາະບໍ່ພັນກັນນະ. ຫຼັງຈາກເຮົາໃສ່ແລ້ວ ທາງໜ້ານີ້ເນາະ ບ່ອນທີ່ມັນເງີງໆ ບໍ່ຈັ່ງຊີ້ ເຮົາກໍອາດຈະໃຊ້ອີ່ຫຍັງກໍໄດ້ ດັນມັນ ກົດມັນລົງ ຫຼືວ່າໃຊ້ມືກໍໄດ້. ອັນນີ້ເຮົາໃຊ້ເປັນຫວີເດີ້ ກົດທາງໜ້ານີ້ລົງ. ຫຼັງຈາກນັ້ນເຮົາກໍຈັດແຕ່ງຕາມຊົງເລີຍ. ເຮົາຢາກໄດ້ຊົງແບບໃດ ເຮົາກໍເຮັດຕາມຊົງທີ່ເຮົາຕ້ອງການເລີຍ. ບາດນີ້ເວລາທີ່ເຮົາຈະເຮັດຊົງເນາະ ຕົວຢ່າງຄືສຳລັບຊ່າງເນາະ ຊ່າງຢູລີ ລາວຈະເຮັດຊົງແບບຊີ້ ແຊກແບບນີ້ເນາະ. ເຮົາກໍແຊກບ່ອນທີ່ເຮົາຕ້ອງການແຊກຫັ້ນ ຫວີ ບ່ອນທີ່ເຮົາຕ້ອງການຫວີນະ. ຫຼັງຈາກນັ້ນກະໃຊ້ໄດເປົ່າຜົມເນາະ ເປົ່າໃຫ້ມັນເປັນຊົງຕາມທີ່ຊົງທີ່ເຮົາຕ້ອງການ. ແລ້ວຕາມແຕ່ລະຄົນເລີຍວ່າຜູ້ໃດມັກເຊັດຊົງແບບໃດຫັ້ນ ກໍເຊັດເລີຍ. ອັນນີ້ແມ່ນຊົງຜົມປະຈຳເລີຍ ອັນນີ້ຊົງຜົມປະຈຳຊ່າງຢູລີເລີຍເນາະ ຢູລີ ໂອເຄນະ. ຜູ້ໃດມັກຢາກເຮັດໃຫ້ມັນແບບຢູ່ຊົງເນາະ ກໍໃສ່ເປັນສະເປລັອກໄວ້ໃຫ້ມັນແຂງຕື່ມກໍໄດ້ນະ. ຄັນວ່າຢາກໃຫ້ມັນຢູ່ຊົງເປັນແຂງໆ ດົນໆ ເນາະ ກໍລັອກໄວ້ກໍໄດ້. ກໍແລ້ວແຕ່ຕາມແຕ່ລະຄົນທີ່ຈະໃຊ້ເລີຍ. ຖ້າຫາກວ່າໃຜເນາະ ຍັງບໍ່ທັນເຂົ້າໃຈລະອຽດເນາະ ແຕ່ລະຂັ້ນຕອນຫັ້ນວ່າ ໂຕຜົມ ສົມມຸດວ່າຜົມຂອງເຮົາເດ ລຸ້ນຂອງເຮົາເດ ມັນຕ້ອງໃຊ້ຈັ່ງໃດ ແລະ ຍັງບໍ່ທັນເຂົ້າໃຈເນາະ ກໍສາມາດໂທມາຖາມ ມາປຶກສາໄດ້. ດຽວເຮົາຈະແນະນຳ ແລ້ວກໍອະທິບາຍໃຫ້ຕື່ມ.